ສະບາຍດີ ສະບາຍດີ ແລະ ສະຫວັດດີບັນດາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນອີກຕື່ມເຊັ່ນເກົ່າເຊັ່ນເຄີຍເນາະ. ເກີດເຫດການບໍ່ຄາດຄິດຂຶ້ນເນາະພີ່ນ້ອງ ຢູ່ທາງຝັ່ງ ສປປ ລາວເນາະ ກໍຄືມີການຍິງປະທະກັນຢູ່ທີ່ຊາຍແດນລາວໄທເນາະ. ເຊິ່ງເນື້ອໃນລາຍລະອຽດຊິເປັນແນວໃດເນາະ ດຽວຊິມາເລົ່າໃຫ້ຟັງໃນຄລິບນີ້ເນາະພີ່ນ້ອງເນາະ. ເຊິ່ງເລື່ອງລາວໂຕນີ້ເນາະ ມັນເກີດຂຶ້ນມາປະມານ 2-3 ມື້ກ່ອນໜ້ານີ້ແລ້ວ ຫຼາຍໆຄົນກໍໜ້າຊິໄດ້ເຫັນຜ່ານຫູຜ່ານຕາໄປແລ້ວເນາະ ແຕ່ວ່າບ່າວດຳກະຍັງບໍ່ທັນໄດ້ອອກມາເຮັດເປັນຄລິບແຈ້ງຂ່າວສູ່ບັນດາພໍ່ແມ່ພີ່ນ້ອງຟັງເລີຍເນາະ ເພາະວ່າຜ່ານມາບ່າວດຳກະພະຍາຍາມຊອກຫາຫັ້ນໆນີ້ໆ ຫຼາຍໆບ່ອນຫຼາຍໆທີ່ເນາະ ແຕ່ກະບໍ່ມີຂໍ້ມູນບ່ອນໃດທີ່ຢັ້ງຢືນໄດ້ຢ່າງຊັດເຈນ ຫຼືວ່າເປັນທາງການນະວ່າມັນເປັນຂໍ້ມູນຈິງເນາະ. ຈົນກະທັ່ງມື້ນີ້ເນາະ ກະທາງເພຈໜັງສືພິມລາວພັດທະນາເນາະ ເປັນອີກສື່ໜຶ່ງທີ່ວ່າເປັນເພຈຂ່າວທີ່ວ່າເປັນທາງການຢູ່ທາງຝັ່ງ ສປປ ລາວເນາະ ເພິ່ນກໍໄດ້ອອກມາຊີ້ແຈງໃນລາຍລະອຽດຕ່າງໆເນາະ. ດຽວຈະເປັນແນວໃດກະເຮົາໄປເບິ່ງໄປຊົມພ້ອມໆກັນເນາະພີ່ນ້ອງເນາະ. ອັນນີ້ກໍຄືເນື້ອໃນທີ່ເພິ່ນລາຍງານມາເນາະພີ່ນ້ອງເນາະ. ຄືໜັງສືພິມລາວພັດທະນາເນາະ ລາວພັດທະນານິວ ກຳລັງທະຫານຊາຍແດນກອງບັນຊາການທະຫານແຂວງບໍ່ແກ້ວປະທະກັບກຸ່ມຄ້າຂາຍຢາເສບຕິດເນາະ. ອັນນີ້ຄືຫົວເລື່ອງກະຊັດເຈນເນາະ ກຸ່ມທີ່ເກີດມີການປະທະ ຫຼືວ່າຍິງກັບກອງກຳລັງປ້ອງກັນຊາດຂອງທາງຝັ່ງບ້ານເຮົາເນາະ ກໍຄືກຸ່ມຄ້າຢາເສບຕິດເນາະ ໄດ້ຂໍ້ສະຫຼຸບມາເປັນທີ່ຮຽບຮ້ອຍເນາະ. ເວລາປະມານ 4 ໂມງຂອງວັນທີ 3 ພຶດສະພາ ກອງຮ້ອຍປ້ອງກັນຊາຍແດນປະຈຳເມືອງປາກທາ ແຂວງບໍ່ແກ້ວເນາະ ໄດ້ອອກເຄື່ອນໄຫວກວດກາລາດຕະເວນໃກ້ກັບເສັ້ນຊາຍແດນລາວໄທ ໃນຂອບເຂດພູຜາມົນ ເມືອງປາກທາ ແຂວງບໍ່ແກ້ວ ແລະ ໄດ້ຖືກກຸ່ມແກ້ງຄ້າຢາເສບຕິດດັກສະກັດຍິງດ້ວຍກຳລັງອາວຸດ. ຈາກນັ້ນຈຶ່ງເກີດການປະທະກັນຂຶ້ນຈາກສອງຝ່າຍຢູ່ຈຸດດັ່ງກ່າວ. ການປະທະກັບກຸ່ມແກ້ງຄ້າຢາເສບຕິດຄັ້ງນີ້, ກຳລັງທະຫານປ້ອງກັນຊາຍແດນ ກອງບັນຊາການທະຫານແຂວງບໍ່ແກ້ວ ໄດ້ປະສານກັບອຳນາດການປົກຄອງທ້ອງຖິ່ນໃນຂອບເຂດພື້ນທີ່ໃກ້ຄຽງ, ສາມາດຄວບຄຸມສະຖານະການໄວ້ໄດ້ ແລະ ຈັບຕົວຜູ້ຕ້ອງຫາຈຳນວນສີ່ຄົນ, ສ່ວນພະນັກງານນັກຮົບຂອງພວກເຮົາໄດ້ຮັບບາດເຈັບ ແລະ ເສຍຊີວິດຈຳນວນໜຶ່ງເນາະ. ເພິ່ນບໍ່ໄດ້ບອກລາຍລະອຽດວ່າເສຍຊີວິດຈັກຄົນ, ໄດ້ຮັບບາດເຈັບຈັກຄົນເນາະ. ເຫດການຄັ້ງນີ້ໄດ້ກໍ່ໃຫ້ເກີດຄວາມບໍ່ສະຫງົບຢູ່ຂອບເຂດເມືອງປາກທາ ແຂວງບໍ່ແກ້ວ ແລະ ໄດ້ສ້າງຄວາມແຕກຕື່ນໃຫ້ກັບບັນດາພໍ່ແມ່ພີ່ນ້ອງປະຊາຊົນ ບັນດາເຜົ່າບໍລິເວນໃກ້ຄຽງ ແລະ ໃນຂອບເຂດທົ່ວປະເທດ. ຜ່ານການຕິດຕາມ ເຫັນວ່າກຸ່ມແກ້ງນີ້ໄດ້ນຳໃຊ້ພື້ນທີ່ບໍລິເວນດັ່ງກ່າວ ເປັນເສັ້ນທາງເຄື່ອນໄຫວຂົນສົ່ງຢາເສບຕິດເຂົ້າອອກລະຫວ່າງລາວ ແລະ ປະເທດໄທ, ເຊິ່ງສ້າງຜົນປະໂຫຍດໃຫ້ແກ່ພວກເຂົາໃນໄລຍະຜ່ານມາ. ການກະທຳຂອງພວກເຂົາເປັນການກະທຳທີ່ປ່າເຖື່ອນ ແລະ ເປັນການເຄື່ອນໄຫວທີ່ຜິດຕໍ່ລະບຽບກົດໝາຍຂອງ ສປປ ລາວ ກໍຄືກົດໝາຍລະຫວ່າງຊາດອີກດ້ວຍ. ປັດຈຸບັນເຈົ້າໜ້າທີ່ຂອງພວກເຮົາໄດ້ເປັນເຈົ້າໃນການຄວບຄຸມສະຖານະການ ແລະ ເຮັດໃຫ້ສະພາບມີຄວາມສະຫງົບ ແລະ ຍັງສືບຕໍ່ຕິດຕາມຊອກຫາຫົວໂປ້ໂຕການໃຫຍ່ຂອງຂະບວນການຄ້າຢາເສບຕິດກຸ່ມດັ່ງກ່າວ ເພື່ອນຳມາລົງໂທດ ແລະ ດຳເນີນຄະດີຕາມຂະບວນການຍຸຕິທຳຂອງ ສປປ ລາວ ຢ່າງເຂັ້ມງວດ ແລະ ເດັດຂາດ. ພ້ອມນີ້ຈຶ່ງຮຽກຮ້ອງມາຍັງພະນັກງານ ລັດຖະກອນ, ທະຫານ, ຕຳຫຼວດ ແລະ ພໍ່ແມ່ປະຊາຊົນບັນດາເຜົ່າ ຈົ່ງຮັບຂໍ້ມູນ, ເຂົ້າໃຈ, ໃຫ້ການຮ່ວມມືກັບເຈົ້າໜ້າທີ່ ເພື່ອຕອບຕ້ານການເຄື່ອນໄຫວ ແລະ ທຳລາຍກຸ່ມແກ້ງດັ່ງກ່າວໃຫ້ດັບສູນໄປ. ຂໍໃຫ້ປະຊາຊົນທຸກຊັ້ນຄົນໃນສັງຄົມຈົ່ງມີສະຕິໃນການບໍລິໂພກຂໍ້ມູນ ຂ່າວສານຕ່າງໆ ເປັນຕົ້ນ ຂ່າວທີ່ບໍ່ສ້າງສັນ ແລະ ບໍ່ມີມູນຄວາມຈິງຈາກສື່ສັງຄົມອອນລາຍ, ຄວນ ຕິດຕາມຂ່າວທີ່ເປັນທາງການຈາກບັນດາສື່ຂ່າວກອງທັບຂອງປະຊາຊົນ, ສື່ຂອງກຳລັງປ້ອງກັນຄວາມສະຫງົບ ແລະ ສຳນັກຂ່າວທີ່ເປັນທາງການຂອງລັດຖະບານ ສປປ ລາວ ເພື່ອຫຼີກລ່ຽງຄວາມເຂົ້າໃຈຜິດ, ສ້າງຄວາມແຕກແຍກຄວາມສາມັກຄີ ເພື່ອຮັກສາສາຍພົວພັນອັນດີງາມລະຫວ່າງປະຊາຊົນທັງສອງປະເທດ ລາວ-ໄທ ທີ່ມີມາດົນນານໃຫ້ໝັ້ນຄົງຕະຫຼອດໄປເນາະ. ກະສຳລັບເນື້ອໃນໃຈຄວາມຂອງເພຈຂ່າວທີ່ເປັນທາງການກະຄືປະມານນີ້ເນາະ. ກະຄືຈຸດທີ່ວ່າມີການຍິງປະທະກັນເນາະ ກະຄືເປັນເຂດຊາຍແດນລາວ-ໄທ ແລ້ວກະເພິ່ນສະຫຼຸບອອກມາເນາະ ກຸ່ມທີ່ວ່າໄດ້ຍິງປະທະກັນກັບກອງກຳລັງປ້ອງກັນຊາດຂອງ ສປປ ລາວເນາະ ກະຄືເປັນກຸ່ມແກັງຄ້າຢາເສບຕິດເນາະ. ເພິ່ນສະຫຼຸບອອກມາຈັ່ງຊັ້ນ ແລ້ວກະເພິ່ນ ເຫດການຄັ້ງນີ້ນະ ເພິ່ນສາມາດຈັບໂຕຄົນຮ້າຍເນາະ ໄດ້ຢູ່ສີ່ຄົນ ແຕ່ວ່າຍັງບໍ່ທັນສາມາດສາວຫາໂຕການໃຫຍ່ໄດ້ເທື່ອເນາະ. ແລ້ວກະເພິ່ນຍັງບອກຕື່ມວ່າສາມາດເຂົ້າຄວບຄຸມພື້ນທີ່ໄດ້ແລ້ວເນາະ ແລ້ວກະພື້ນທີ່ກະກັບມາເຂົ້າສູ່ຄວາມສະຫງົບເປັນທີ່ຮຽບຮ້ອຍເນາະ. ແລ້ວກະເຫດການຄັ້ງນີ້ນະ ມີບັນດາອ້າຍນ້ອງເນາະ ທະຫານ ກອງກຳລັງປ້ອງກັນຊາຍແດນເນາະ ປ້ອງກັນຊາດຂອງປະເທດເຮົາ ຄືໄດ້ເສຍຊີວິດຈຳນວນໜຶ່ງ ແລ້ວກະໄດ້ຮັບບາດເຈັບອີກຈຳນວນໜຶ່ງເນາະ. ເຊິ່ງບ່າວດຳເອງກໍຕ້ອງຂໍສະແດງຄວາມເສຍໃຈນຳເນາະ ແລ້ວກະຂໍໃຫ້ດວງວິນຍານຂອງທາງອ້າຍນ້ອງໝົດທຸກຜູ້ທຸກຄົນເນາະ ໄປສູ່ພົບພູມທີ່ດີ. ຊາດນີ້ກະທ່ານໄດ້ເຮັດໜ້າທີ່ຂອງທ່ານໃນການປົກປ້ອງຊາຍແດນ ປົກປ້ອງປະເທດເຮົາຢ່າງເຕັມທີ່ແລ້ວເນາະ. ກະພວກເຮົາກະຂໍສົ່ງກຳລັງແຮງໃຈໃຫ້ບັນດາອ້າຍນ້ອງທະຫານໝົດທຸກຜູ້ທຸກຄົນເນາະ. ກະປະມານນີ້ສຳລັບເນື້ອຂ່າວເນາະ ເນື້ອໃນໃຈຄວາມຂອງຖະແຫຼງການ ຫຼືວ່າລາຍລະອຽດຂອງເຫດການເນາະ ຍິງກັນ ຫຼືວ່າເຫດການທີ່ບໍ່ຄາດຄິດທີ່ມັນເກີດຂຶ້ນຢູ່ແນວຊາຍແດນລາວໄທນະເນາະ. ກະປະມານນີ້. ບ່າວດຳກະຕົກໃຈເນາະ ຫຼັງຈາກທີ່ວ່າຮູ້ຂ່າວເມື່ອປະມານມື້ສອງມື້ກ່ອນນະ ບ່າວດຳກະບໍ່ແນ່ໃຈວ່າມັນເປັນຂ່າວແທ້ ຫຼືວ່າຂ່າວປອມຫັ້ນນະ ກະເປັນຫ່ວງເນາະ ຄົນຢູ່ທາງບ້ານກະເລີຍໂທຫາທາງບ້ານເນາະ. ບ່າວດຳໂທຕັ້ງແຕ່ມື້ປະມານກ່ອນໜ້ານີ້ປະມານສອງສາມມື້ນີ້ ໂທຫາທາງອີ່ແມ່ ໂທແນວໃດກະໂທບໍ່ໄດ້ ໂທບໍ່ຕິດ ສອງສາມມື້ ບ່າວດຳໂທຢູ່ຫັ້ນ ແລ້ວກະຈົນມາມື້ວານເນາະ ໂທຫາທາງອີ່ແມ່ກະຈຶ່ງໄດ້ລົມກັນເນາະ. ກະຖາມອີ່ແມ່ວ່າ ເປັນແນວໃດສະພາບເຫດການບ້ານເມືອງ ກະອີ່ແມ່ຢູ່ແຖວບ້ານຫັ້ນກະຄືແບບຍັງບໍ່ຮູ້ຂ່າວຮູ້ຄາວມັນຫຍັງຊ້ຳຫັ້ນນະ ແທບຊິບໍ່ຮູ້ຂ່າວຮູ້ຄາວມັນຫຍັງຊ້ຳ ກະມີແຕ່ເຫັນຂ່າວຢູ່ໃນເຟສບຸກຈັ່ງຊີ້ຊື່ໆເນາະ. ສະພາບເຫດການບ້ານເມືອງໃນເຂດທີ່ວ່າບ້ານບ່າວດຳກະຄືຍັງປົກກະຕິ ທາງນັ້ນກະຄືບ້ານບ່າວດຳກັບເມືອງທີ່ບ່າວດຳຢູ່ກັບເມືອງປາກທາ ຈຸດທີ່ວ່າເກີດມີການປະທະກັນນະ ກະຄືຢູ່ຕິດກັນເນາະ ມີຊາຍແດນຕິດຈອດກັນເລີຍ ແລ້ວກະໜ້າຊິຫ່າງກັນບໍ່ພໍເທົ່າໃດກິໂລແມັດດອກເນາະ ຄິດວ່າໜ້າຊິປະມານບໍ່ເກີນ 100 ກິໂລແມັດ. ແຕ່ກະເນາະ ທາງອີ່ແມ່ກະບໍ່ຮູ້ຂ່າວຮູ້ຄາວແມ່ນຫຍັງ ກະມີແຕ່ວ່າທີ່ຮູ້ກະຄືຮູ້ຕາມທີ່ເພິ່ນລົງເຟສລົງຫັ້ນລົງນີ້ຫັ້ນນະ ນະ ກະປະມານນັ້ນເນາະ. ຄືເທົ່າທີ່ບ່າວດຳເບິ່ງກະຄືໜ້າຊິມີການຍິງປະທະກັນສະເພາະແຕ່ແນວຊາຍແດນບໍລິເວນໃດບໍລິເວນໜຶ່ງ ທີ່ເປັນບໍລິເວນແຄບໆຫັ້ນນະ ບໍ່ໄດ້ມີແຜ່ລາມມາສູ່ຕົວເມືອງຈົນແບບໜ້າຕື່ນຕົກໃຈຂະໜາດນັ້ນຫັ້ນນະເນາະ. ຄືສະເພາະໃນສ່ວນຂອງປະຊາຊົນກະຄືຍັງໃຊ້ຊີວິດກັນປົກກະຕິເນາະ ມີແຕ່ໃນແຖບຊາຍແດນເນາະ ທີ່ມີການສູ້ຮົບກັນຢ່າງດຸເດືອດຫັ້ນນະ. ປະຊາຊົນກະຄືໃຊ້ຊີວິດກັນປົກກະຕິເນາະ ແຕ່ວ່າທາງອ້າຍນ້ອງທະຫານເຮົາຊ່ວງນີ້ກະຕ້ອງໄດ້ເຮັດວຽກໜັກຫັ້ນແຫຼະ ແລ້ວກະຫຼາຍໆຜູ້ຫຼາຍໆຄົນເນາະ ກໍໄດ້ເສຍສະຫຼະເນາະ ເລືອດເນື້ອຂອງຕົວເອງເພື່ອປົກປ້ອງປະເທດຊາດເນາະ. ກະ ປະມານນີ້ ສຳລັບ EP ນີ້ກະຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພເນາະ ກໍໄວ້ພົບກັນໃໝ່ໃນ EP ຕໍ່ໄປ. ສຳລັບ EP ນີ້ກະມາແຈ້ງສູ່ບັນດາພໍ່ແມ່ພີ່ນ້ອງຟັງປະມານນີ້ເນາະ. ສຳລັບເຫດການທີ່ເກີດຂຶ້ນກະ ຕອນນີ້ກໍຄືເລີ່ມຄ່ີ່ຄາຍແລ້ວພີ່ນ້ອງເນາະ.